19 ລ້ານ. ຫຼຽວເບິ່ງກ້ອງ ມື້ນີ້ມອບໃຫ້ອີກ 19 ລ້ານ ພີ່ນ້ອງເອີຍ. ເປັນຂອງ ຂອງຈິງເດ້ນີ້ ບໍ່ແມ່ນຂອງປອມ. ເວົ້າແມ່ນ ບໍ່ແມ່ນຄອນເທັນ. ບໍ່ແມ່ນຄອນເທັນ. ເລື່ອງຈິງ. ເລື່ອງຈິງ ຊີວິດຈິງ ເງິນອີ່ຫຼີນີ້ ມອບໃຫ້ອີ່ຫຼີນີ້. ບໍ່ມີດອກຄອນເທັນ. ຊິຄິດວ່າຄອນເທັນເອົາເງິນເຮົາມາໃຫ້ນະ ບໍ່ແມ່ນດອກ. ເຮົາບໍ່ໄດ້ມີເງິນຫຼາຍປານນັ້ນ. ບໍ່ມີ. ນ້ອງເດືອນ ບ່າວລາວຕົວະເຈົ້າບໍ່? ບໍ່ໄດ້ຕົວະ. ອ້າວ ເປັນເລື່ອງຈິງບໍ່? ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນ ຄືເກົ່າຄືເດີມ. ເພີ່ມເຕີມກະມື້ນີ້ກະເຂົ້າມາທາງນີ້ແຫຼະພີ່ນ້ອງເອີຍເນາະ ບ້ານນ້ອງເດືອນພີ່ນ້ອງເອີຍເນາະ ບ້ານກະທິງ ກະທິງນ້ອຍກະທິງໃຫຍ່ຄືເກົ່າເດີພີ່ນ້ອງເດີເນາະ. ມື້ນີ້ກະຊິ ເຂົາຮຽກວ່າມາພິສັງເກາະ ມາເຊີໄພນ້ອງເພິ່ນອີກເທື່ອໜຶ່ງເນາະ ຫຼືວ່າຊິນຳຂອງຂວັນ ຫຼືວ່າລາງວັນມາໃຫ້ນ້ອງເພິ່ນອີກເທື່ອໜຶ່ງ ຫຼັງຈາກທີ່ບ່າວລາວເຄີຍກໍມາມອບເງິນໃຫ້ນ້ອງເປັນຈຳນວນເງິນ 60 ລ້ານ 60 ລ້ານກີບ ກະຊິລາວໆປະມານ 100,000 ບາດໄທຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ກໍຊິມາມອບໃຫ້ອີກແລ້ວເນາະ ຊິເປັນເທົ່າໃດກໍຈັ່ງເບິ່ງນຳກັນໃນຄລິບນີ້ແຫຼະ ຊິໄດ້ຮູ້ມື້ນີ້ແຫຼະເນາະ ຊິມາມອບອີກຈັກລ້ານຈັກໝື່ນກໍຢູ່ໃນຄລິບນີ້ແຫຼະ. ອັນນີ້ເປັນເຮືອນຂອງນ້ອງນົງເນາະ ເຮືອນຂອງນ້ອງນົງ ນ້ອງຫຍັງຫັ້ນແຫຼະ ທີ່ວ່າພີ່ນ້ອງເພິ່ນເນາະ. ໂອເຄເດີພີ່ນ້ອງເດີ ຜູ້ໃດເຂົ້າມາເບິ່ງມາຊົມກັນເນາະ ຝາກກົດໄລກົດແຊກົດຕິດຕາມເນາະ ຝາກເປັນກຳລັງໃຈໃຫ້ເດີເນາະ. ຕອນນີ້ກໍມາຮອດ ມາເຖິງເຮືອນຂອງນ້ອງເພິ່ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຫຼັງຈາກທີ່ເຮົາມາແລ້ວກະ ເພິ່ນກະຫາເຂົ້າຫານ້ຳສູ່ກິນເນາະ ເປັນເລື່ອງປົກກະຕິປະເພນີບ້ານເຮົາພີ່ນ້ອງເອີຍເນາະ. ແຂກໄປໄທມາປະມານນັ້ນແຫຼະ ກໍຫາເຂົ້າຫານ້ຳສູ່ກັນກິນ ມີຫຍັງກໍກິນນຳກັນ ສູ່ກັນກິນຫັ້ນນະ ປະມານນັ້ນແຫຼະ. ໄປພຸ້ນກິນປາ ມາພີ້ກິນເຂົ້າ ຄືກັນ ຄືກັນ ປະເພນີລາວເຮົາກັບຄົນອີສານກໍຄືກັນ ອັນດຽວກັນນັ້ນລະ ບໍ່ແຕກຕ່າງກັນດອກເນາະ. ຕ່າງແຕ່ວ່າຢູ່ຄົນລະປະເທດ ຢູ່ຄົນລະຟາກແມ່ນ້ຳໂຂງຊື່ໆເນາະ. ມື້ນີ້ກໍຊິມີດຣາມາຄືກັນພີ່ນ້ອງເອີຍ ມັນກໍຊິມີດຣາມາຄືເກົ່າ ແລ້ວມັນກໍຊິມີຄົນເອົາຄລິບນີ້ໄປເວົ້າຄືເກົ່າເນາະ. ໃຜເວົ້າແນວໃດກໍໃຫ້ມັນເວົ້າໂລດ ບໍ່ໄດ້ສົນໃຈເນາະ ຄືເຮົາທຳດີທີ່ສຸດແລ້ວພໍຫັ້ນນະ. ໃຜຢາກເວົ້າແນວໃດໃຫ້ເຂົາເວົ້ານັ້ນ ວິພາກວິຈານໄປໂລດ. ຄົນເຮົາຮ້ອຍພໍ່ພັນແມ່ ຊິໄປເຮັດຫຍັງໃຫ້ມັນຖືກໃຈຄົນເບິດ ມັນບໍ່ໄດ້ດອກພີ່ນ້ອງເອີຍ. ມີຄົນຮັກມັນກໍຕ້ອງມີຄົນຊັງເນາະ ຕາມນັ້ນລະ. ໃຜຊິຮັກກໍຮັກ ໃຜຊິຊັງກໍຊັງ ກໍບໍ່ວ່າກັນເນາະ. ໂອເຄ ເພາະວ່າເຮົາກໍບໍ່ໄດ້ໄປຂໍໄປກິນນະ ເອົາງ່າຍໆຊະເນາະ. ແຕ່ຖ້າວ່າພວກໃດຊິໄປເວົ້າເນາະ ທີ່ຊິເອົາໄປເວົ້ານີ້ ເວົ້າອອກໄປໂລດ ເວົ້າຊື່ອອກໄປເລີຍເນາະ ຊ່ອງຜູ້ນັ້ນຜູ້ນີ້ ບໍ່ຕ້ອງໄປເວົ້າແນວນັ້ນແນວນີ້ດອກ. ຖ້າເບິ່ງຖ້າຊົມນຳກັນເນາະ ຊິມີເຊີໄພຢ່າງໃດມື້ນີ້ກໍດີ. ມາກັບບ່າວຈ່ອຍຄືເກົ່າ ຈັກເວົ້າອີຫຍັງອັນນີ້ກໍດີ. ສະບາຍດີ. ສະບາຍດີຢູ່ບໍ່? ໂດຍ. ເປັນໃດ ກິນເຂົ້າອີ່ມຢູ່? ອີ່ມແລ້ວ. ເອີ ອີ່ມເນາະ. ແມ່ນ. ແຊບບໍ່ກັບເຂົ້ານະ? ກະແຊບຢູ່. ແຊບເນາະ. ແມ່ນ. ເອີ ຄືຂອງກິນບ້ານເຮົາຫັ້ນແຫຼະ. ແມ່ນ ຂອງກິນບ້ານໆ ທຳມະຊາດ. ແຊບ ແຊບຄືເກົ່າພີ່ນ້ອງເອີຍ. ໂອ້ຍ ຊິໄປສຳພາດໃນໃສວ່າ ປ່ຽນມຸມບໍ່ເຮີ້ຍ? ນີ້ໄດ້ປ່ຽນມຸມ ຫັນໄປ ຕີຫັນ ປ່ຽນມຸມບໍ່? ປ່ຽນແຮງ. ຄືສຽງດັງແທ້. ນີ້ໄມໃຫ້ໜ່ອຍ ຫຼືຊິເຂົ້າໃນເຮືອນບໍ່ເຮີ້ຍ? ມັນຈັ່ງຈັກໜ້ອຍ. ບໍ່ເຄີຍເຂົ້າໄປສຳພາດໃນເຮືອນເດ້ ແບບມັນສຽງກ້ອງໆ ຈັກໜ້ອຍຫັ້ນນະ. ໄດ້ບໍ່ນ້ອງເດືອນ? ໄດ້. ເນາະ ເອົານີ້ໂລດນະ ນີ້ນ້ອງເດືອນນີ້ ນີ້ ມັນສຽງກ້ອງໆ ໂລດນີ້. ເອີ ນີ້ແຫຼະ ນີ້ ບໍ່ຕ້ອງປູສາດປູຫຍັງໂລດ ນັ່ງໄປຢູ່ນີ້ແຫຼະ. ແຕ່ກໍຊິຮ້ອນແດ່ຈັກໜ້ອຍເນາະ ຮ້ອນກໍບໍ່ເປັນຫຍັງ ອົດເອົາ. ໃສ ປະຕູນີ້ ບໍ່ເປັນຫຍັງ. ເອົາ ສະບາຍດີນ້ອງເດືອນ. ເອົາຫັ້ນແຫຼະເຮີ້ຍ ຕ້ອງເອົາໄດ໋ ພັດລົມໄດ໋ ຕ້ອງເອົາໄດ໋ ເວົ້າບໍ່ໄດ້. ເອີ ມີ ພັດລົມເປົ່າມາແນວນັ້ນ ໃຫ້ມັນຖືກເບິດທຸກຄົນນັ້ນແຫຼະ ພັດລົມ. ມັນຊິຖືກເບິດທຸກຄົນນັ້ນແຫຼະ ພັດລົມໃສ່ກໍໄດ້. ເອີ ຖືກຢູ່ດອກ. ບໍ່ຖືກກໍໄດ້. ໄປເດີ ຢ່າໃກ້ກັນເດ້. ເປັນຫຍັງອີກ ມັນດູດກັນອີກອັນນີ້. ປ່ຽນມຸມຈັກໜ້ອຍພີ່ນ້ອງເອີຍ. ສ່ຳນີ້ກະ ໂອ້ຍ ຕິດແນວນັ້ນເນັດນະ. ຈັກອີ່ຫຍັງບາດນີ້ ສຽງສະໜັ່ນຫວັ່ນໄຫວຢູ່. ຄືບໍ່ປິດເນັດແດ່? ຮັລໂຫຼ ມາຮັລໂຫຼໃສ່ກ້ອງຈັກແດ່. ມາຈາກໃດ? ພີ່ນ້ອງເອີຍເນາະ ມີສາຍເຂົ້າບ່າວຈ່ອຍເນາະ ເຕຊິນ. ອັນນີ້ກໍເຮືອນຂອງນ້ອງເພິ່ນຕີເພດານລຽບຮ້ອຍໄປພີ່ນ້ອງເອີຍ ເປັນທີ່ລຽບຮ້ອຍເນາະ. ກໍຖືວ່າກໍງາມສ່ຳນີ້ແຫຼະເນາະ ນ້ອງເດືອນເນາະ. ໂດຍ ງາມສ່ຳເງິນເຮົາເນາະ. ໂດຍ ງາມສ່ຳງົບພີ່ນ້ອງເອີຍ. ອັນນີ້ຝາຫຼຸມດຽວ ມັນຊິມີສອງຊັ້ນ ສາມຊັ້ນ ສີ່ຊັ້ນ ຫ້າຊັ້ນ ແລ້ວແຕ່ເນາະ. ມັນກໍຊິ ຄັນວ່າສີ່ຫ້າຊັ້ນ ມັນກໍຊິງາມເຂົ້າໄປອີກ ແລະລາຄາມັນກໍຊິແພງຂຶ້ນນະ ຊິແພງຂຶ້ນກວ່າເກົ່າເນາະ. ຄືມື້ນີ້ກໍຮູ້ຕິເນາະ ທາງອັນບ່າວລາວກໍຊິມາມອບຂອງຂວັນໃຫ້ນ້ອງເດືອນເພິ່ນນັ້ນແຫຼະ ຄືດັ່ງທີ່ເຄີຍເວົ້າຫັ້ນແຫຼະພີ່ນ້ອງເອີຍ. ດັ່ງທີ່ເຄີຍເວົ້າກັນນັ້ນແຫຼະວ່າ ຫຼັງຈາກທີ່ໃຫ້ເງິນໄປແລ້ວ ກໍຊິມີຂອງຂວັນໃຫ້ນ້ອງອີກຫັ້ນນະ. ຈົນວ່າຂອງຂວັນນີ້ກໍຕ້ອງໃຫ້ໄດ້ເດ້ນ້ອງລະ ຕ້ອງໃຫ້ໄດ້ເດ້. ໂດຍ ກໍເພິ່ນໃຫ້ໄປແລ້ວ ຕ້ອງຊື້ມາໃຫ້ໄດ້. ໂດຍ ບໍ່ຫ້າມກິນຫຍັງຫັ້ນນະ ບໍ່ ເອົາກະດູກນີ້ໃສ່ ເອົາກະດູກນີ້ໃສ່ວ່າອັນນັ້ນ. ເອີ ກໍຊິທຳ ກໍບໍ່ເວົ້າຫຼາຍຢ່າຫ່າງເນາະພີ່ນ້ອງເນາະ ກໍບໍ່ເວົ້າໃຫ້ຍືດໃຫ້ຍາວແຫຼະ. ຫຼາຍຄູ່ຫຼາຍຄົນ FC ກໍໃຈຈົດໃຈຈ່ໍພີ່ນ້ອງເອີຍ ຕັ້ງໜ້າຕັ້ງຕາ ແບບຢາກເບິ່ງຢາກຊົມ ແລ້ວກໍຢາກຮູ້ຢາກເຫັນ ຂອງຂວັນບ່າວລາວນີ້ແມ່ນຫຍັງ ຄືອີ່ຫຍັງຫັ້ນນະ ມີຫຍັງ ຍັງບໍ່ທັນໄດ້ສະເຫຼີຍພີ່ນ້ອງ ຍັງບໍ່ທັນໄດ້ສະເຫຼີຍ ຖ້າເບິ່ງນຳກັນກ່ອນ. ນ້ອງເດືອນໄດ້ຢາກຮູ້ແລ້ວບໍ່? ຢາກຮູ້ ຢາກຮູ້ຢາກເຫັນແລ້ວ. ໂອ້ຍ ຄືແຟນນ້ອງຫັ້ນແຫຼະ ບາດນີ້ວ່າແຟນໂລດໃດ໋. ໂດຍ ຂອງຄຸຍກັນໄວ້ແຫຼະເນາະ ປະກາດເປັນແຟນເລີຍໄດ໋ພີ່ນ້ອງເອີຍ ບາດນີ້ເນາະ ປະກາດເປັນແຟນເລີຍ. ແລ້ວກໍຍັງມີ FC ແບບຢາກຂໍເຟສຂໍລາຍໄດ໋ ລ່າສຸດນີ້ ມີຢາກຂໍເຟສຂໍລາຍນ້ອງເດືອນ ເພິ່ນວ່າຊິຕິດຕໍ່ຕິດຕາມໃຫ້ກຳລັງໃຈເນາະ. ບໍ່ຈຳເປັນເຮົາວ່າພີ່ນ້ອງເອີຍ ບໍ່ຈຳເປັນເນາະ ບໍ່ຈຳເປັນ ເພາະເຮົາບໍ່ໃຫ້ແລ້ວ ເພາະວ່າເພິ່ນມີເຈົ້າຂອງແລ້ວຫັ້ນນະ. ບໍ່ຈຳເປັນ ຖ້າວ່າຢາກຮູ້ຫຍັງ ຢາກຮູ້ຄວາມເຄື່ອນໄຫວຫຍັງກະມີແຕ່ຕິດຕາມເອົາໃນຊ່ອງບ່າວລາວຫັ້ນລະເນາະ. ກໍຕ້ອງຂໍໂທດຂໍອະໄພຫຼາຍໆ ສຳລັບຄົນທີ່ຂໍເຂົ້າມາ ທາງບ່າວລາວນີ້ໃຫ້ບໍ່ໄດ້ເນາະ ຕ້ອງຂໍອະໄພຕົງນີ້ຫັ້ນນະ ເພາະວ່ານ້ອງເພິ່ນມີເຈົ້າຂອງແລ້ວ. ຊິຕິດຕໍ່ມາໃນກໍລະນີໃດກໍແລ້ວແຕ່ຫັ້ນນະ ເພິ່ນມີເຈົ້າຂອງແລ້ວ ມີຄົນດູແລແລ້ວ ໃນຈຸດນີ້ ນອກຈາກພຸ້ນແຫຼະ ລໍບັດນ້ອງເພິ່ນເປັນໂສດອີກເທື່ອໜຶ່ງຫັ້ນນະ ຫຼືວ່າແນວໃດກໍເນາະ ຄັນຊິໄດ້ເປັນໃດ ເພາະວ່າເລື່ອງອະນາຄົດມັນບໍ່ມີໃຜມອງເຫັນພີ່ນ້ອງເອີຍ ເລື່ອງອະນາຄົດບໍ່ແນ່ບໍ່ນອນເນາະ ນ້ອງເດືອນ. ພ້ອມແລ້ວເພິ່ນວ່າ ພ້ອມຊິຢາກຮູ້ແລ້ວ FC ກໍຊິໜ້າຊິຢາກຮູ້ຄືກັນ. ນ້ອງພ້ອມແລ້ວ ຊິໄປນັ່ງນຳນ້ອງພຸ້ນແຫຼະ ຊິໄປນັ່ງນຳນ້ອງ. ແມ່ບໍ່ໄດ້ມານັ່ງເບິ່ງນຳເຂີຍບໍ່? ບໍ່ ໄປທາງໃດ? ແມ່ຈະໄປທາງໃດແຫຼະ? ແມ່ໄປເບິ່ງງົວ. ເອີ ແມ່ໄປເບິ່ງງົວ. ໂດຍ. ແມ່ໄປເບິ່ງງົວແລ້ວ. ດີໃຈ ດີໃຈ ຍັງບໍ່ໄດ້ເວົ້າໄປໃສ ດີໃຈ. ກຳຢູ່ໃນກຳມືນີ້ ເບິ່ງນີ້ຄືໜ້ອຍເດ້. ບໍ່ໄດ້ໜ້ອຍ ແຕ່ບໍ່ໜ້ອຍໄດ໋ພີ່ນ້ອງ ບໍ່ໄດ້ໜ້ອຍ ບໍ່ໄດ້ໜ້ອຍເດ້. ກໍບໍ່ໜ້ອຍກໍບໍ່ຫຼາຍ. ບໍ່ໜ້ອຍແຕ່ຫຼາຍນະ. ບໍ່ຫຼາຍ ຫຼາຍໄດ໋ບ່າວຈ້ອຍ ຈະຊິວ່າບໍ່ຫຼາຍຕິ ມັນຫຼາຍໄດ໋ສຳລັບເຮົາໄດ໋. ໂອ້. ເພື່ອຊິໄດ້ເນາະ. ເພື່ອຊິໄດ້ຊ່ຳນີ້ ຂ້ອຍຫາເງິນຈັກເດືອນຂ້ອຍຢາກຊິໄດ້ຊ່ຳນີ້ ເຈົ້າວ່າ ເຈົ້າໄດ້ບ່າວຈ້ອຍ ຈັກເດືອນເຈົ້າຈັກຊິໄດ້? ສອງສາມເດືອນ. ຂ້ອຍນະບໍ່ ສອງສາມເດືອນ. ປີໜຶ່ງ. ປີໜຶ່ງຫັ້ນ. ສອງສາມເດືອນກໍບໍ່ໄດ້. ບໍ່ໄດ້. ຊິມາມອບເງິນໃຫ້ນ້ອງເພິ່ນມື້ນີ້ ພີ່ນ້ອງ ເປັນຂອງຂວັນຈາກແຟນເພິ່ນເນາະ. ໂອ້. ຈາກແຟນ ໃຫ້ຊື້ງົວເດີ. ໂດຍ. ໃຫ້ຊື້ງົວ ເປັນຈຳນວນເງິນເທົ່າໃດບ່າວຈ້ອຍ ເຈົ້າວ່າ? 10 ກວ່າລ້ານ. 10 ກວ່າລ້ານ ຖືກຢູ່ 19 ລ້ານເດ້ນ້ອງເດືອນເດີ. 19 ລ້ານ ຫຼຽວເບິ່ງກ່ອນ. ດຽວໆ. ມື້ນີ້ມອບໃຫ້ອີກ 19 ລ້ານ ພີ່ນ້ອງເອີຍ. ເປັນຂອງ ຂອງຈິງເດ້ນີ້ ບໍ່ແມ່ນຂອງປອມ. ເວົ້າແມ່ນ ບໍ່ແມ່ນຄອນເທັນ. ບໍ່ແມ່ນຄອນເທັນ. ເລື່ອງຈິງ. ເລື່ອງຈິງ ຊີວິດຈິງ ເງິນອີ່ຫຼີນີ້ ມອບໃຫ້ອີ່ຫຼີນີ້. ບໍ່ມີດອກຄອນເທັນ. ຊິຄິດວ່າຄອນເທັນເອົາເງິນເຮົາມາໃຫ້ນະ ບໍ່ແມ່ນດອກ. ເຮົາບໍ່ໄດ້ມີເງິນຫຼາຍປານນັ້ນ. ບໍ່ມີ. ນ້ອງເດືອນ ເວົ້າລາວຕົວະເຈົ້າບໍ່? ບໍ່ໄດ້ຕົວະ. ອ້າວ. ເປັນເລື່ອງຈິງບໍ່? ໂດຍ. ເນາະ. ເລື່ອງຈິງ. ບໍ່ແມ່ນຊິ ມີ FC ວ່າເປັນຄອນເທັນວ່າຊັ້ນ ເອົາເງິນເຈົ້າຂອງມາໃຫ້. ບໍ່ແມ່ນ. ເລື່ອງຈິງເນາະ. ໂດຍ. 60 ລ້ານກໍ ໂດຍ. ລອງຍິກນ້ອງເດືອນ ເຈັບບໍ່? ໂອ້ຍ ດຽວອ້າຍເພິ່ນຊິຮ້າຍ ແຟນເພິ່ນຊິຮ້າຍ. ເຮີ້ຍ. ຢ້ານມັນເປັນຄອນເທັນ. ຊິໄປຍິກແນວໃດອີກເນາະ ຄົນມີຊີ້ນມີໜັງມີເລືອດມີເນື້ອ ໄປຍິກມັນກໍເຈັບເລີຍ. ອັນນີ້ຄືແຟນນ້ອງເພິ່ນ ເຕະໂຕະຫຍັງ ເຕຊິນ ເຕຊິນ ຢ່າດື້ໄດ໋ ຢ່າດື້ ບ່າວພາຂີ່ລົດໃຫຍ່ໄປໄດ໋ ເຕຊິນ. ເອົ້າ. ອັນນີ້ພາສາເດັກນ້ອຍເດີພີ່ນ້ອງເດີ ເດັກນ້ອຍ ລູກໃຜຄືກັນ. ໃຫ້ໄດ້ເງິນ. ໃຫ້ຫຍັງນ້ອງເດືອນ? ຈະໄດ້ເງິນບໍ່ຈັກ? ບໍ່. ຄຽດຫຍັງ? ຄຽດ ນ້ອງບໍ່ໃຫ້ຢູ່ໃກ້ກ້ອງ ມັນອັນນັ້ນເດ້. ໂອ້ ລຸກຂຶ້ນບັກຫຳ ປ່ອຍໂລດຊະ ປ່ອຍ ປ່ອຍ ປ່ອຍໄປນອນນະ ບໍ່ໄດ້ເຮັດຕິ? ບໍ່ ບໍ່. ອັນດຽວກັນໂລດນະ. ງົວນີ້ໃຫ້ໄດ້ໃດ໋. ໂດຍ. ລາຄາເທົ່າໃດງົວນະ? 18 ລ້ານ. 18 ລ້ານ. ຫຼຸດໄດ້ເທົ່າໃດ? ເຂົາຫຼຸດໃຫ້ຢູ່ບໍ່? ຫຼຸດແລ້ວນີ້ນະ ທຳອິດເຂົາວ່າ 20 ລ້ານ. ຫຼຸດແລ້ວ. ຄືຊິໂພດແຕ່ 20 ລ້ານ. ແມ່ນ ເພາະວ່າ ບໍ່ມີເງິນຄືເຮົາແລ້ວ ແລ້ວບໍ່ໄດ້ລ້ຽງດອກ. ງົວສາມໂຕ 18 ລ້ານ ກໍເຫຼືອລ້ານໜຶ່ງເນາະ ເງິນໃນຈຳນວນນີ້ກໍ 19 ລ້ານ 19 ລ້ານ ຖ້າເປັນເງິນບາດກໍຊິຕົກຢູ່ປະມານ 28,000 29,000 ບາດເດີພີ່ນ້ອງເດີ ປະມານນັ້ນເນາະ. ຖືວ່າຫຼາຍສົມຄວນ. ແມ່ນ. ກວ່າເຮົາຊິຫາໄດ້ສ່ຳນີ້ກໍດີ ລຳພັງໃຫ້ນ້ອງເດືອນໄປທຳງານກໍ ໂອ້ ບໍ່ໄດ້. ປີໜຶ່ງ. ປີໜຶ່ງໄດ້ ບໍ່? ປີໜຶ່ງກໍບໍ່ໄດ້ ເພາະວ່າແຕ່ລະເດືອນກໍສົ່ງມາໃຫ້ແມ່ຕະຫຼອດ ແທບຈະບໍ່ພໍແລ້ວ. ເດືອນ 2 ລ້ານ 5 ເນາະ. ແມ່ນ. ປີໜຶ່ງກໍບໍ່ໄດ້. ກໍດີໃຈພີ່ນ້ອງເອີຍເນາະ ດີໃຈນຳນ້ອງເພິ່ນ ທີ່ວ່າໄດ້ຮັບຂອງຂວັນຈາກແຟນ ແຟນເພິ່ນນັ້ນລະ ໃຫ້ຊື້ງົວມາໄວ້ ອັນນີ້ກໍຊິໄດ້ງົວ ລວມໆແລ້ວເປັນເທົ່າໃດແລ້ວນີ້ນ້ອງເດືອນ? ລວມໆແລ້ວເປັນເທົ່າໃດແລ້ວ ແຟນເຈົ້າໃຫ້ມານີ້? ຈຳໄດ້ຢູ່ບໍ່? ຈຳໄດ້ຢູ່ບໍ່? ຈຳບໍ່ໄດ້. ຫຼາຍໆ ຈຳບໍ່ໄດ້ເນາະ. ຫຶ? ຫຼາຍ. ຫຼາຍ. ໂດຍ. 80 ກວ່າລ້ານແລ້ວ ຊິເຂົ້າ 100 ລ້ານແລ້ວພີ່ນ້ອງເອີຍ ຊິເຂົ້າ 100 ລ້ານແລ້ວ. ຮອບກ່ອນເທົ່າໃດ? ເຈົ້າເອົາມາໃຫ້ສາມຮອບໄປແລ້ວຫວາ? ສາມຮອບ. ສາມຮອບແລ້ວ ສາມເທື່ອ. ເອົາເງິນມາໃຫ້ ຮອບສອງກໍ ຖືວ່າເປັນບຸນເປັນວາສະໜາຂອງນ້ອງເພິ່ນເນາະ ທີ່ວ່າມີທັງຜູ້ໃຫຍ່ໃຈດີ ຫຼືວ່າແຟນເພິ່ນນັ້ນແຫຼະ ເຂົ້າມາຍື່ນໄມ້ຍື່ນມື ເຂົ້າມາຊັບພອດ ແລ້ວກໍດູແລຕົງນີ້ນະພີ່ນ້ອງເນາະ. ເຮົາກໍໄດ້ທຳໜ້າທີ່ເປັນສະພານຮັກສະພານໃຈໃຫ້ເພິ່ນເນາະ. ຄືງົວນີ້ ຖ້າວ່າໄດ້ເງິນມາແລ້ວກໍໄປຈ່າຍເຂົາ. ແມ່ນ. ພໍເຮັດໃບຊື້ຂາຍຫຍັງຮຽບຮ້ອຍແລ້ວເດ້ ມີແຕ່ໄປຈ່າຍເຂົາແລ້ວ ງົວກໍມາເປັນຂອງນ້ອງຫັ້ນນະ ປະມານນັ້ນ. ອັນນີ້ຄືເງິນ ສ່ວນນີ້ ເງິນຈຳນວນນີ້ນະ ຄືເພິ່ນໃຫ້ໄປຊື້ງົວ ເປັນຂອງຂວັນໃຫ້ນ້ອງເພິ່ນຫັ້ນນະເນາະ. ຫຼັງຈາກທີ່ຕີເພດົງເພດານ ແລ້ວກໍເຮັດຫ້ອງນ້ຳໃຫ້ ແລ້ວກໍໃຫ້ເງິນຊື້ງົວອີກ. ດີໃຈບໍ່ນ້ອງເດືອນ? ດີໃຈ. ບໍ່ຄິດວ່າຊິໄດ້. ບໍ່ຄິດວ່າຊິໄດ້ອີກເນາະ. ແມ່ນ. ບໍ່ຄິດວ່າຊິໄດ້ ເຮົາກໍຍັງບໍ່ຄິດຄືກັນເດ້ພີ່ນ້ອງເອີຍ ວ່າເພິ່ນຊິໃຫ້. ຄວາມຝັນເປັນຈິງ. ພີ້ເດີ ແນມມາພີ້ເດີ. ແລະເພິ່ນກໍຍັງຊິໄດ້ຫຼາຍກວ່ານີ້ຢູ່. ເອົາແລ້ວ ຍັງບໍ່ໄດ້ຈົບສ່ຳນີ້ໃດ ຍັງຊິໄດ້ຫຼາຍກວ່ານີ້ ຍັງຊິໄດ້ ເອົາ ຊິໄດ້ເຈົ້າຂອງເງິນນຳໃດ. ເອົາບໍ່ ນ້ອງເດືອນຊິໄດ້ເຈົ້າຂອງເງິນນຳໃດ. ບໍ່ແມ່ນອ້າຍເດ້ ເຈົ້າຂອງເງິນຄົນໜຶ່ງ ແຕ່ກໍຢູ່ທາງໄທຢູ່ເດ້ ກໍຢູ່ທາງຫຼັງຢູ່ເດ້. ໂອ້ ບໍ່ແມ່ນຄົນນັ້ນການ ບໍ່ແມ່ນເນາະ. ແມ່ນ ບໍ່ແມ່ນ. ວ່າຢອກ ວ່າຢອກ ເປັນສະພານໃຈໃຫ້ຊື່ໆເນາະ ເພາະວ່າເພິ່ນຊິມາແລ້ວພີ່ນ້ອງເອີຍ ເຫຼືອເວລາອີກ 2 ເດືອນເທົ່ານັ້ນ. ຮອດຢູ່ບໍ່ 2 ເດືອນ? 2 ເດືອນໃດ ນ້ອງເດືອນໃດ? ໂດຍ ເດືອນ 8 ນີ້ເພິ່ນມາແລ້ວໃດ. ໂດຍ ແມ່ນເດືອນ 7 ແລ້ວຕິນີ້. ຍັງ ຍັງຢູ່ເດືອນ 6 ຢູ່. ເອີ 7 ລາວເນາະ. ແມ່ນ ໂອເຄພີ່ນ້ອງເອີຍເນາະ ກໍຊິບໍ່ມີຫຍັງຫຼາຍເດ້ ເຮົາກໍຄືທຳໜ້າທີ່ເນາະ ມອບເງິນໃຫ້ນ້ອງເພິ່ນເປັນທີ່ຮຽບຮ້ອຍໄປແລ້ວນະ. ຕໍ່ໄປກໍນ້ອງກໍຊິໄປຈ່າຍຄ່າງົວ ແລ້ວກໍເອົາງົວມາຫັ້ນແຫຼະ ເປັນຂອງເຈົ້າຂອງ. ຖືວ່າແພງເຕີບພີ່ນ້ອງເອີຍ ງົວສາມໂຕ 8 ລ້ານເນາະ. ໄປນັ່ງຢູ່ຫຼັງໄມກ່ອນບາດນີ້ ແລ້ວໄປພັດລົມກ່ອນ. ເຫື່ອແຕກບ່າວລາວ. ໂອ້ຍ ຮ້ອນ ຮ້ອນ ຮ້ອນ. ຮອບນີ້ແມ່ບໍ່ໄດ້ມາເຫັນນຳເນາະ ແມ່ ແມ່ຊິດີໃຈຢູ່ບໍ່? ດີໃຈ ດີໃຈຄືກັນແຫຼະເນາະ. ໂດຍ ເພິ່ນກໍບໍ່ຄິດວ່າຊິໄດ້. ກໍດີໃຈຄືກັນ ດີໃຈນຳເພິ່ນ. ດີໃຈບໍ່? ດີໃຈວ່າຊິ. ບ່າວຈອຍມີຫຍັງເພີ່ມເຕີມບໍ່? ມີຫຍັງຊິເວົ້າກັບນ້ອງເພິ່ນອີກບໍ່? ຂ້ອຍບໍ່ຈັກແນວເວົ້າ. ມາເຖິງຈຸດນີ້ ມາຮອດມື້ນີ້ ກະມັນຍິນດີກັບນ້ອງເພິ່ນນັ້ນແຫຼະ. ໂດຍ ມາຮອດມື້ນີ້ກະ ໂອ້ໂຫ ບັກຫຳ ປ່ອຍ ປ່ອຍໂລດນະ ນ້ອງເດືອນ ປ່ອຍໂລດ ປ່ອຍ ບໍ່ຕ້ອງອັນນັ້ນ ປ່ອຍໃຫ້ນອນຫຼິ້ນຢູ່ຫັ້ນ. ມາຮອດມື້ນີ້ກໍ ໃນໃຈນ້ອງນີ້ໝັ້ນໃຈມາສ່ຳໃດ ນ້ອງເດືອນ? ອັນນີ້ຖາມຕົງໆເດ້ ນ້ອງເດືອນໝັ້ນໃຈສ່ຳໃດ? ວະ ໝັ້ນໃຈຫຼາຍ. ໝັ້ນໃຈຂຶ້ນສ່ຳໃດ? ໂດຍ ໂດຍ ຫຼາຍ ຂຶ້ນຫຼາຍກວ່າ. ດີໃຈສ່ຳໃດ? ແມ່ເຖົ້າແມ່ໃຫຍ່ງົວ ແມ່ເຖົ້າແມ່ໃຫຍ່ງົວ. ສະບາຍດີເດ້. ໂດຍ ສະບາຍດີ ສະບາຍດີ. ເຈີມາເຫັນກອງເງິນອີກແລ້ວບາດນີ້. ໂອ້ຍ ເອົາແລ້ວ ເປັນຈັ່ງໃດນະ? ບໍ່ແມ່ນເງິນອັນເກົ່າອະບໍ່? ເບິ່ງດູຫາ ເງິນອັນເກົ່າກັບອັນໃໝ່ນະ. ຮະ ບໍ່ ແມ່ນໂຕເກົ່າບໍ່? ເບິ່ງດູຫາ ໂຕເກົ່າບໍ່? ໂຕໃໝ່ ໂຕໃໝ່ບໍ່? ດຽວໂຕເກົ່າລະອອກມາ. ເອີ ດຽວໂຕເກົ່າອອກມາຖ່າຍໃໝ່ບໍ່? ເອີ ຈັກແລ້ວ ເພິ່ນມາບໍ່ທັນເນາະ. ແມ່ນ ເພິ່ນມາບໍ່ທັນ ເຊີໄພລູກສາວເພິ່ນ. ໂດຍ ດີໃຈຢູ່ບໍ່? ດີໃຈ. ອັນນີ້ຄືເງິນລູກເຂີຍເຈົ້າເດີ. ໂດຍ ເພິ່ນຝາກມາເປັນຂອງຂວັນ ຄືໃຫ້ໄປຊື້ງົວ ເງິນຈຳນວນນີ້. ໂດຍ ເອົາໄປຈ່າຍເຂົາເນາະ. ໂດຍ ແມ່ນ ເອົາໄປຈ່າຍເຂົາໄດ້ບາດນີ້. ໂດຍ ມາມື້ໜ້າຍັງວ່າບໍ່ຈ່າຍ ແມ່ນ ຈ່າຍແລ້ວ. ມາມື້ໜ້າ ມື້ແລງກໍຈ່າຍໃຫ້ເພິ່ນ. ເອົາໄປຈ່າຍເຂົາ ໃຫ້ມັນແລ້ວ ໂດຍ ມັນຈະເປັນຂອງຕົວເອງ. ພໍແລ້ວ ຊຸມເຈົ້າບາດນີ້. ໂດຍ ບໍ່ເປັນຫຍັງ ບັກຫຳ ເຂົ້າໄປ ເອົາເຂົ້າໄປ ເອົາໄປ. ໂອ້ຍ ເອົາລະ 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 ເດັກນ້ອຍ ປ່ອຍ ປ່ອຍໂລດ ຜົມຊິລ້າງໄປທາງພຸ້ນ. ຊິຂຶ້ນເອົາຫຍັງໃນຫຼັງຕູ້ເຢັນບໍ່ຫັ້ນ? ຈັກແຫຼະ ເອີ ຈັກຊິຂຶ້ນເອົາຫຍັງ. ໂອເຄ ໂອເຄ ບາດນີ້ກໍຊິໄດ້ຈົບຄລິບພີ່ນ້ອງເອີຍ. ເອົາ ໃຫ້ແມ່ເຖົ້າເນາະ ຂອບໃຈລູກເຂີຍຈັກເລັກຈັກນ້ອຍເດີ ທັງນ້ອງເດືອນນຳຫັ້ນແຫຼະ ຂອບໃຈແຟນເຈົ້າເດີ ນ້ອງເດືອນເດີ. ໂດຍ ເນາະ ໃຫ້ FC ຫຼືວ່າສື່ທົ່ວໂລກເພິ່ນໄດ້ເບິ່ງ ເອີ ເປີດໄພ ໄດ້ເບິ່ງໄດ້ຊົມເດ້ເນາະ ໄດ້ເຫັນນຳກັນເນາະ. ການທີ່ເພິ່ນໃຫ້ເງິນໃຫ້ຄຳມາ ເຮົາກໍຍັງຮູ້ຈັກວ່ານ້ຳຈິດນ້ຳໃຈ ຫຼືວ່າບຸນຄຸນເພິ່ນ ຂອບອົກຂອບໃຈເພິ່ນເນາະ. ຂອບໃຈ ຂ້ອຍຊິໄດ້ຈົບຄລິບ. ໂດຍ ຂອບອົກຂອບໃຈທາງລູກຫຼາຍໆເດີ ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ. ເດີນທາງໄປໃສມາໃສກໍຂໍໃຫ້ລູກຕະຫຼອດປອດໄພ ແລະກໍເຮັດໜ້າທີ່ການງານຂໍໃຫ້ຈະເລີນຮຸ່ງເຮືອງ ແລະກໍພ້ອມທັງບ່າວລາວພ້ອມເດີ ແລະກໍບ່າວບອຍ ບ່າວຈອຍ ທຸກຄົນ ໃຫ້ເຮັງໆປັງໆເດີ ສາທຸ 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 ສົມພອນປາກເນາະ. ໂດຍ ຂໍໃຫ້ສົມຮັກສົມຫວັງຄືກັນນັ້ນແຫຼະ. ເລືອດໄຟຖ້ວຍ. ຂໍໃຫ້ສົມຮັກສົມຫວັງເດີ ລູກສາວເຈົ້າກໍດີ. ໂດຍ ໂອເຄ ພີ່ນ້ອງເອີຍເນາະ ສະບາຍດີ ສະບາຍດີ. ໂດຍ ສະບາຍດີ ສະບາຍດີ.